ວຽກງານການກໍ່ສ້າງສະໜາມເປັນວຽກງານໜຶ່ງທີ່ສຳຄັນ, ເຫຼົ່າຮົບຊ່າງແສງຕ້ອງໄດ້ປະຕິບັດຢ່າງຕັ້ງໜ້າ ເພື່ອສ້າງພື້ນຖານໃຫ້ແກ່ທຸກບາດກ້າວຂອງການຝຶກຊ້ອມຮົບຮ່ວມລາວ-ຣັດເຊຍ ພາຍໃຕ້ລະຫັດໄຕ້ຝຸ່ນ ແລະ ລາໂລດ 2026. ຫຼັງຈາກໄດ້ຖືກມອບໝາຍໜ້າທີ່ມາເປັນຜູ້ຮັບຜິດຊອບຊີ້ນຳພາກສະໜາມນີ້, ເຮົາກໍໄດ້ເອົາກຳລັງກວດກູ້ເຂົ້າມາກ່ອນເນາະ, ເພື່ອກວດກູ້ບັນດາທ່າສະໜາມທີ່ໄທເຮົາຈະສ້າງສະໜາມຫັດແອບນີ້. ຫຼັງຈາກກວດກູ້ສຳເລັດເນາະ, ໄທເຮົາກໍໄດ້ນຳເອົາກຳລັງພາຍໃນເຕັກນິກເຂົ້າມາ ເພື່ອເຄຍຣິງບັນດາສະໜາມຕ່າງໆທີ່ຈະຫັດແອບເນາະ. ຕໍ່ມາພວກເຮົາໄດ້ນຳໃຊ້ກຳລັງຂອງກໍ່ສ້າງຂອງໄທເຮົາຫັ້ນ ເພື່ອມາສ້າງສະໜາມ, ຊຶ່ງຈະມີຢູ່ສອງໄລຍະ, ກໍຄືສະໜາມຫັດແອບຂອງເຫຼົ່າຮົບຕີພິເສດ ກໍຄືໄຕ້ຝຸ່ນ 2026 ແລ້ວກະສະໜາມຫັດແອບຊ້ອມຮົບຮ່ວມລາວ-ຣັດເຊຍ ກໍຄືລາໂລດຫັ້ນເນາະ. ປັດຈຸບັນນີ້ພວກເຮົາໄດ້ສ້າງສະໜາມມາ ກໍມີຄວາມຄືບໜ້າ ຄ່ອນຂ້າງທີ່ຈະວ່າຮັບປະກັນໃຫ້ໄດ້ແລ້ວໃນການຊ້ອມຮົບ. ສັງລວມແລ້ວ, ການທີ່ເຫຼົ່າຮົບຊ່າງແສງໄດ້ເຂົ້າມາມີບົດບາດໃນການກໍ່ສ້າງສະໜາມນີ້ ບໍ່ພຽງແຕ່ເປັນການກະກຽມບ່ອນຝຶກຊ້ອມເທົ່ານັ້ນ, ແຕ່ແມ່ນການປະຕິບັດຈິງໃນພາກສະໜາມ. ນັກຮົບຊ່າງແສງຈະໄດ້ນຳໃຊ້ກົນຈັກໜັກ, ເຕັກນິກການວາງຜັງ ແລະ ວິຊາສະເພາະ ເພື່ອຍົກລະດັບມາດຕະຖານການສ້າງສະໜາມຮົບໃຫ້ທັນສະໄໝ ແລະ ມີຄວາມພ້ອມສູງສຸດ.